ນີ້ມາເບິ່ງເນາະ ຢູ່ໃນຕາຕະລາງຂໍ້ມູນເນາະ ຕົວນີ້ມັນເປັນເອຕານີ້ ເຊິ່ງຂ້າພະເຈົ້າໄດ້ດຶງຈາກຖານຂໍ້ມູນເນາະ ໃນຕາຕະລາງ 1.1 ເຂົ້າມາ ໃຫ້ມາເບິ່ງວິທີໃນການດຶງ ເພາະວ່າຕົວນີ້ນີ້ ຂ້າພະເຈົ້າໄດ້ລັອກເນາະ ໄດ້ລັອກຕາຕະລາງມາແລ້ວເນາະ ໄດ້ລັອກຕາຕະລາງມາແລ້ວ. ເພາະສະນັ້ນນີ້ ແຕ່ລະສະຫາຍນີ້ຕ້ອງໄດ້ ບໍ່ຮູ້ວ່າບາງເທື່ອນີ້ ຈຳນວນຄົນອາດຈະຫຼາຍກວ່າ ຫຼືວ່າຈະຫຼຸດລົງຈາກງວດເກົ່າເນາະ. ເພາະສະນັ້ນນີ້ ເຮົາຕ້ອງໄດ້ປັບຂຶ້ນເນາະ ປັບຂຶ້ນ ຫຼືວ່າກັອບປີ້ເຂົ້າໄປອີກ. ຈາກນັ້ນນີ້ ໃຫ້ເຂົ້າໄປທີ່ຕົວນີ້ເນາະ ເຂົ້າໄປລາຍງານ ໂຕ WMIS ເຂົ້າໄປລາຍງານຕົວນີ້ ໃຫ້ເລືອກງວດ 3 ຕາຕະລາງ 1.1 ພິມເນາະ. ປຶບ ເຂົ້າມາແບບນີ້ເນາະ ເຂົ້າມາແບບນີ້ ໃຫ້ export ເນາະ export ເຂົ້າມາໃຫ້ເປັນ Excel ເນາະ ໃຫ້ເປັນ Excel 1.1 ແບບນີ້. ລໍຖ້າ printing. Press button. Yes ເຂົ້າໄປ ມັນເປັນມະຍຸມະຍະແນວນີ້ເນາະ ໃຫ້ພວກສະຫາຍນີ້ທາສີໝົດເນາະ ໃຫ້ມັນເບິ່ງງ່າຍ ເຂົ້າໄປນີ້ເນາະ ເຂົ້າໄປອີກເທື່ອໜຶ່ງເນາະ ໃຫ້ມັນເບິ່ງງ່າຍ ມັນເປັນມະຍຸມະຍະແນວນີ້ນີ້ ຍ້ອນວ່າຄໍລັມເນາະ ຄໍລັມຂອງມັນນີ້ມັນຈະແຄບເກີນ ແຕ່ບໍ່ຕ້ອງສົນໃຈ ເພາະວ່າເຮົາຈະດຶງຈາກຫ້ອງການສຶກສາທິການ ແລະ ກິລານີ້ເຂົ້າໄປເນາະ ຕົວນີ້ນີ້ ເພາະສະນັ້ນນີ້ເຮົາຕ້ອງທາສີຕົວນີ້ເນາະ ຈາກຫ້ອງການສຶກສາທິການ ແລະ ກິລາຕົວນີ້ນີ້ ເຂົ້າໄປປຶບນີ້ເນາະ ຈົນຮອດສຸດທ້າຍນີ້ແຫຼະເນາະ 1153 ກັອບປີ້ເນາະ ກັອບປີ້ເຂົ້າໄປ ເພສ ໃຫ້ມັນເປັນ value ເນາະ ໃຫ້ມັນເປັນຕົວເລກ ປຶ້ງ ເນາະ ຈະເປັນລັກສະນະແບບນີ້. ຈາກນັ້ນນີ້ເຮົາໄປເບິ່ງເນາະ ຢູ່ໃນຖານຂໍ້ມູນຕົວນີ້ນີ້ ເຮົາຈະໄປເບິ່ງວ່າມັນຮອດໃສເນາະ ໄປຮອດໃສ. ລອງໄປເບິ່ງວ່າມັນຮອດໃສ. ຮອດອັນນ່າ 1154 ເນາະ 1154. ຈັ່ງຊັ້ນນີ້ ແຕ່ນີ້ລົງມານີ້ ເຮົາເອົາອອກເນາະ ເອົາອອກ ໂອເຄ ເນາະ ເອົາອອກ ເຮົາກໍເຊບເຂົ້າໄປ ເຊບເຂົ້າໄປ. ສຳລັບຢູ່ຫ້ອງການສຶກສາເມືອງພຽງ ແຂວງໄຊຍະບູລີນີ້ ບ່ອນເຊັນນີ້ຈະມີອັນນ່າ ຫົວໜ້າການເງິນເມືອງເນາະ ຫົວໜ້າໜ່ວຍງານງົບປະມານຕົວນີ້ນີ້ ແລ້ວກໍຈະມີວິຊາການງົບປະມານ ແລ້ວກໍຈະມີຫ້ອງການແຮງງານເນາະ ຫົວໜ້າຫ້ອງການສຶກສາ ຈະມີໜ່ວຍງານຈັດຕັ້ງພະນັກງານຫ້ອງການສຶກສາ ແລ້ວກໍຈະມີການເງິນເນາະ ຢູ່ໃນນີ້. ຖືວ່າຕາຕະລາງຕົວນີ້ນີ້ສຳເລັດເນາະ ສຳເລັດ. ສ່ວນຕາຕະລາງອື່ນນີ້ໄປເບິ່ງຢູ່ໃນຄລິບຕົວໃໝ່. ຂໍຂອບໃຈ.